ບາຍດີເດີ ຈາກປະເທດສີລັງກາອີກເທື່ອໜຶ່ງເນາະທຸກຄົນ EP ຕໍ່ໄປ. ຕອນນີ້ພວກເຮົາກຳລັງຈະໄປມໍ ຈະໄປຫ້າງ ຫ້າງຊື່ວ່າຫ້າງຫຍັງເກາະ ເອີຍຕຸ້ຍ? ຮະ? One Galle Face One Galle Face Mall Colombo Mall. ນີ້ແຫຼະ ຫ່າງຈາກນີ້ 2.3 ກິໂລແມັດເນາະທຸກຄົນ. ໃຊ້ເວລາໄປປະມານ 7 ນາທີ. ພວກເຮົາຈະນັ່ງຕຸກໆໄປ ຄັ້ງແລກທີ່ນັ່ງຢູ່ນີ້ເນາະ. This food okay? Good. Good. The food. Yes, welcome. Food is so good. Mall. ຕອນແລກພວກເຮົາວ່າຊິເຂົ້າໄປໃນມັດສະຢິດເນາະທຸກຄົນ ແຕ່ມັນກະບໍ່ມີອີ່ຫຍັງຫຼາຍນະ. ອັນນີ້ເປັນໂບດຂອງຊາວມຸດສະລິມເນາະ. ພວກເຮົາກໍເລີຍວ່າ ໂອເຄ ປ່ຽນແຜນຈະໄປເບິ່ງມໍ ເບິ່ງມໍ ເບິ່ງຢູ່ຮູບມັນໃຫຍ່ດີເລີຍທຸກຄົນ. ນີ້ ເອົາທິບໃຫ້ ເອົາທິບໃຫ້ ດີໃຈ. ຄືປະເທດສີລັງກາທຸກຄົນ ແຮງງານຂັ້ນຕ່ຳ ທຸກຄົນຮູ້ບໍ່ເທົ່າໃດ? ມື້ໜຶ່ງລະ 1000 ຮູປີ 1000 ຮູປີກໍ 100 ບາດ ມື້ລະ 60,000 ກີບເນາະທຸກຄົນ. ອັນນີ້ແມ່ນຂັ້ນຕ່ຳ ເດືອນໜຶ່ງ 30 ຮູປີ ເອີຍ 30,000 ຮູປີ ກໍປະມານ 3,000 ປາຍບາດ 100 ໂດລາເນາະທຸກຄົນ. ຄ່າຄອງຊີບເຂົາຕໍ່ເດືອນ ອັນນີ້ຂັ້ນຕ່ຳ. ມັນເປັນຟີລດຽວທີ່ແບບຢູ່ບ້ານເຮົາເນາະ ຂັ້ນຕ່ຳ ກະຮູ້ສຶກວ່າສ່ຳໆກັນແຫຼະ. ອາຫານທຸກຢ່າງກະບາງຢ່າງຢູ່ນີ້ຈະຖືກກວ່າເນາະ. ມາເບິ່ງກະ ວ້າວ ສະເພາະແບບໃຫ້ເຂົາເຈົ້າທິບ ທິບໃຫ້ເຂົາເຈົ້າ 100 ຮູປີ ກໍປະມານ 10 ບາດທຸກຄົນ ປະມານ 5-6,000 ກີບເນາະ. ເຂົາກໍດີໃຈນະ ເດ້ ຄືເອົາທິບໃຫ້ພໍ່ລຸງ ລາວມາລົມດີເນາະ. ໄປ ຖ້າໄປມໍທຸກຄົນ ຊິເປັນຈັ່ງໃດ. ນັ່ງຕຸກໆເນາະ ອັນນີ້ກົດຖ້າຕຸກໆມາ. ແທັກຊີມາແລ້ວເນາະທຸກຄົນ ຕຸກໆ. ຄັນໃດເອີຍ ນີ້ຫວາ 2859 ນີ້ຫວາ. Right? No? Why? ເອົ້າ 2859 ກໍແມ່ນແລ້ວເດ້. ແມ່ນແລ້ວ. It's not you. It's you, right? I am working this, waiting there. I can. Oh, okay. ເອົ້າ ກໍແມ່ນລົດລາວ. ລາວວ່າຫຍັງເອີຍຕຸ້ຍ? ກໍແມ່ນແລ້ວເດ້ ກໍຕົງປົກແລ້ວເດ້ ປ້າຍລົດກໍແມ່ນ. So you don't want to go, right? Why? ຖືກແທັກຊີເທເນາະທຸກຄົນ ທີ່ບໍ່ໃຫ້ໄປ ກຳລັງກົດໃໝ່ ຕຸ້ຍກໍກົດ ເບິ່ງລົດບ້ານເຂົານະ ເຂົາຈອດກັນຈັ່ງຊີ້ເລີຍເດ້ ຕິດໆກັນເລີຍທຸກຄົນນະ ຕິດກັນ ຕິດແທ້ຕິດວ່າ ເບິ່ງ ຕິດຈົນຈູບກັນເລີຍນະ ເບິ່ງ ນີ້. ເປັນຫຍັງເອີຍຕຸ້ຍ? ຄັນອື່ນກຳລັງມາ. ຄັນອື່ນກຳລັງມາ ໂອເຄ 2 ນາທີ. ອູເບີກົດໄປສອງເທື່ອ ບໍ່ມີຜູ້ໃດມາຮັບນະທຸກຄົນ ກໍເລີຍຕ້ອງໄປຊອກແທັກຊີຢູ່ນອກທາງ. ກົດແອັບ ແຕ່ຮູ້ສຶກວ່າມັນບໍ່ໄປໃສເລີຍນະ ມັນບໍ່ເໜັງບໍ່ຕີງເລີຍ ຖ້າຢູ່ກໍບໍ່ໄດ້ຈັກເທື່ອ ບໍ່ມາຈັກເທື່ອ. ເຮົາໄປຊອກແທັກຊີ. ເດ້ ເອື້ອຍຕຸ້ຍນີ້ບໍ? ບໍ່ ເຂົາເຈົ້າຈ່າຍເງິນແລ້ວເດ້. ຮະ? ເຂົາເຈົ້າຈ່າຍແລ້ວບໍ? ໄປ ກໍສະແກນຈ່າຍ. Yeah, we looking for the tuk-tuk, but no tuk-tuk here. ມາກັບໄອ້ຕຸ້ຍ ໄອ້ຕຸ້ຍເຄຍທຸກຢ່າງເນາະ. ເທົ່າໃດ? 300. ໂອເຄ 300 ກັບ 30 ບາດ. ອ້າວ ລ້ຽວຊ້າຍ. ນີ້ ນັ່ງຕຸກໆຄັ້ງແລກຢູ່ສີລັງກາ. ເອີ ລື່ນແອັບໜ້ອຍດຽວ. 30 ບາດ. ເອີ. ກະເທົ່າໃດ? 20 ປາຍພັນ ເຮືອນດຽວ 20 ພັນ 20 ພັນກີບທຸກຄົນ. ເຢ້ ກະ 1 ໂດລາ ປະມານ 1 ໂດລາ. ໂອ້ໂຫ ນີ້ຂີ່ຕຸກໆ ຂີ່ຕຸກໆ ຂີ່ຕຸກໆ. ມາເບິ່ງເນາະວ່າມໍເຂົາເຈົ້າເປັນຈັ່ງໃດທຸກຄົນ. ງາມດີໃດ໋ ເບິ່ງຕາມຣີວິວເນາະ ຄັກເລີຍ. ແບບເປັນເຂົາແບບລົດຈັກເນາະ ເບິ່ງ ນີ້ ໂອ້ຍ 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 ຄັກວ່າ ຈັດໄປ ພີ່ຊາຍ. ໂອ້ ເປີດໃຫ້ເຮົາແດ່ ເປີດໃຫ້ເຮົາແດ່ຈັກບາດໜຶ່ງ ຮອບຕັດ ຮອບຕັດຈັກບາດ. ນັ້ນ ເວີຍ ລາວຈະເລັງຝັ່ງຊ້າຍມື ເອີຍ ຕຸ້ຍ ເລັງຝັ່ງຊ້າຍມື. ເອີ ເດ້ ເບິ່ງມືຊ້າຍລາວເລັງ. ເອົາອີ່ຫຼີ. ເອົ້າ ມືຊ້າຍ ໂອ້ ລາວຫຍອກບໍ່ ຫຼືວ່າມັນຊິເປັນອຸບັດຕິເຫດ? ບ້ານເມືອງເຂົາເຈົ້າຕຶກໃຫຍ່ສູງເດ້ທຸກຄົນ. ເອົາກະເປົາສັກຢ່າງ ບັດເຮົາເປ້ກະເປົາເຮົາສັກຢ່າງ. ເອີ ເບິ່ງຕົວຈິງກ່ອນຊະ. ນີ້ ມັນຢາກຮ້ອນ. ໂອ້ ຕຸກໆ ຊິ່ງວ່າ. Bank of Ceylon. ອໍ ແຕ່ກ່ອນມັນເປັນຊື່ເກົ່າເດ້ທຸກຄົນ ປະເທດສີລັງກາເນາະ ເອີ້ນຊີລອນ. ໂອ້ ງາມດີເນາະ. ໂອ້ ຕຶກ ເອີຍ ເບິ່ງພຸ້ນ ຕຶກສູງເນາະ ອີ່ຫຼີເດ້ ມີສີວິໄລອີ່ຫຼີ. ລົດເມເຂົານີ້ຍັງອັນນັ້ນຢູ່ເນາະ ເບິ່ງພວກຂີ່ໃກ້ກັນ ໃກ້ອີ່ຫຼີ. ໂອ້ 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 ອັນນີ້ຝັ່ງນີ້ຄືວ່າເປັນແຄມທະເລເນາະທຸກຄົນ ຝັ່ງຂວາມືຂອງເຮົາ. ເຮົາຢາກເຊົ່າລົດຂີ່ຕອນແລງຄືຊິຄັກເດ້. ຕຶກສູງດີເນາະ ບ້ານເມືອງເຂົາສະອາດເດ້ທຸກຄົນ. ນັ້ນ ຝັ່ງນີ້ຈະເປັນທະເລເລີຍທຸກຄົນ. ສີລັງກາ ເຮົາຂຶ້ນນີ້ຫວາ. ໂອເຄ One Galle Face ນີ້ເນາະທຸກຄົນ ມໍ ມາເບິ່ງວ່າມໍຢູ່ປະເທດສີລັງກາຈະເປັນຈັ່ງໃດ. ຮອດແລ້ວ. ໂອເຄ Thank you. Thank you ຈັ່ງໃດ ລາວວ່າຕ້ອງຈ່າຍເງິນກ່ອນ. ເທົ່າໃດວະ? 300 ມີໄໝ? 150 ແຊກັນເດ້. ເອົາ 150 ເອົາໄປ 500 ໃບນີ້. ໂອ້ຍ ກໍຄຳວ່າເງິນດີໆກໍບໍ່ໄດ້ນະ. ເປັນ 230. Thank you. Thank you. 30 ບາດທຸກຄົນ ມານີ້ ກໍຟີລດຽວແບບກອກໆບ້ານເຮົານະ. ໂອເຄ Thank you. ອັນນັ້ນກໍໄດ້ ຂີ່ຄັນໃດກໍໄດ້. ເບິ່ງຫັ້ນ ມັນມີມິເຕີ ມັນມີມິເຕີ. ເມື່ອກີ້ເທົ່າໃດ? 230. ເອີ ຖືວ່າທິບລາວໄປ. ນີ້ຕິ ເພາະເຂົາເຈົ້າກວດກະເປົານະທຸກຄົນ. ເຮົາກໍລໍໜ້ອຍໜຶ່ງ. ລໍໜ້ອຍໜຶ່ງກ່ອນໄປ. ນີ້ຄືມໍເຂົາເຈົ້າເນາະທຸກຄົນ. ໃຫຍ່ເດ້ ຫ້າງໃຫຍ່ເດ້ທຸກຄົນ. ຜູ້ສາວກໍໜ້າຮັກຢູ່ນະ. ຮະ? ປໍ ທີ່ບ້ານເຮົາບໍ່ໄດ້ມີ ບໍ່ມີ ບ້ານເຮົາບໍ່ມີ ມີໂຣເລັກ. ປໍ ມີແຕ່ແບຣນຫຼູເດ້ນີ້. ອັນນີ້ບ້ານເຮົາກໍບໍ່ມີ. ລົດເລັກກໍບໍ່ມີ. ໂອ້ ຄັກເປທຸກຄົນ ຫ້າງໃຫຍ່ເດ້ນີ້. ເນາະ ປະເທດເຂົາພັດທະນາກ່ອນຊື່ໆ ປະເທດເຂົາມໍໃຫຍ່ເນາະທຸກຄົນ. ໂອເມກາ ມີຫຼາຍແບຣນເລີຍເດ້. ອັນນີ້ອ່ານຈັ່ງໃດວະ ໄອ້ຕຸ້ຍ ແບຣນນີ້? Charlie and Kate. Charlie and Kate ແລ້ວກໍມີ Levi's ເນາະ ເຫັນເປັນຫຼາຍແບຣນທຸກຄົນ. ໂອ້ ຫຼູເດ້ Under Armour. ໄປເບິ່ງບໍ່ ຊຸບເປີມາເກັດ? ໄປເບິ່ງແມັບມັນບໍ່? ເອົາໄປຊຸບເປີມາເກັດກັນ. ໃຫຍ່ເດ້ທຸກຄົນ ຫ້າຊັ້ນເນາະ. ແລ້ວຄົນກະເລາະຫຼາຍເດ້ ຄືວ່າຊິບໍ່ຫຼາຍເນາະ. ເຮົາລົງໄປຊັ້ນໃຕ້ດິນ. ໂອ້ ໃຫຍ່ເດ້ທຸກຄົນ ມີ Pizza Hut. ໃຫຍ່ ມີ KFC ອີກເດ້. ຄືຢູ່ໄທເນາະ ຄືຢູ່ໄທ ຟີລດຽວຢູ່ໄທ. ມີ KFC ອີກເນາະທຸກຄົນ ຢູ່ພຸ້ນ ມີ Subway Subway ກໍມີ. ໂອ້ຍ ຄັນມານີ້ເຮົາກິນອາຫານ ເຂົາບໍ່ໄດ້ ແບບມື້ໃດທີ່ເຮົາເບື່ອເນາະ ເຮົາມາກິນຟາສຟູດກໍໂອເຄ. ມາເບິ່ງດູລາຄາເທົ່າໃດ ແພງລື່ນກັນຫຼາຍບໍ່ວະ? ດຽວຊິລອງເບິ່ງລາຄາເບິ່ງເດ້. Burger King Subway Subway ຢູ່ບ້ານເຮົາກໍບໍ່ມີ. ເອີຍຕຸ້ຍ 1,500 ເອີຍຕຸ້ຍ 1,500 1,400 1,800 2,000 ກັບ 200 ບາດ. ສະຕຣີດຟູດມັນກໍຖືກ. ອ່າຮະ ສະຕຣີດຟູດກໍປະມານສ່ຳນີ້ທຸກຄົນ. ເດີ Pizza Hut Magic Corn. ເຂົ້າຫ້ອງນ້ຳກ່ອນ. ບໍ່ຮູ້ວ່າ YouTube ຊ່ອງໃດຖ່າຍແດ່ເນາະທຸກຄົນ. ແບບກົບຈະເບິ່ງຫ້ອງນ້ຳໃຫ້ທຸກຄົນເບິ່ງ ຫ້ອງນ້ຳຢູ່ຫ້າງ. ຜູ້ໃດກິນເຂົ້າເບິ່ງ ຂໍອະນຸຍາດເດີທຸກຄົນ. ກົ້ນໝົດເດີ. ສະອາດທຸກຄົນ. ນີ້ເປັນຊຸບເປີມາເກັດເຂົາເຈົ້າເນາະທຸກຄົນ. ມິນິໂຊ ມີມິນິໂຊ. ວັນນີ້ຈະຂຶ້ນໄປຊັ້ນສອງແລ້ວເນາະທຸກຄົນ. ມໍ ໂອ້ ມີຊັອບອາດິດາສ ມີຫຼາຍຊັອບເດ້ທຸກຄົນ. ຟີລເບິ່ງຢ່າງໜຶ່ງກໍຄ້າຍໆຄືຢູ່ໄທເນາະ ແຕ່ຄົນຈະເລາະບໍ່ຫຼາຍສ່ຳຢູ່ໄທ ຢູ່ກຸງເທບເອງ. ມີຫຼາຍແບບ. ບ້ານເຮົາຈະງຽບກວ່ານີ້ ຂອງເຂົາປະຊາກອນຫຼາຍກວ່າເນາະທຸກຄົນ ແລ້ວກໍມີຄົນຍ່າງ. ຊັ້ນສາມ ຊັ້ນສາມກໍມີ Crocodile Hand Media ອັນນີ້ບໍ່ຮູ້ວ່າແບຣນຫຍັງນະທຸກຄົນ. ຫຼາຍແບຣນເດ້ທຸກຄົນເນາະ ເບິ່ງ ຮະ ໂອເຄ ເອີ ຕຸ້ຍຊິນະເນາະ ແຍກກັນກ່ອນທຸກຄົນ. ແລ້ວກໍຈະຂຶ້ນໄປເບິ່ງຊັ້ນສາມເບິ່ງກ່ອນ. ນີ້ເປັນເຄື່ອງ ອັນນີ້ໜ້າຈະແບຣນຂອງປະເທດເຂົາເຈົ້າເນາະທຸກຄົນ. ຊັອບອາດິດາສ ມີພູມາຢູ່ພຸ້ນເນາະ ຣີບອກ. ໂອ້ ມີຫຼາຍຊັອບກໍຢູ່ລາວເນາະທຸກຄົນ. ຢູ່ລາວຊັອບພູມາບໍ່ມີເນາະ ຊັອບໄນກີກໍບໍ່ມີ. ຢູ່ນີ້ຮູ້ສຶກວ່າຫຼາຍ ຫຼາຍກ່ອນ. ຊັ້ນສີ່ກໍມີ. ອໍ ອັນນີ້ເຄື່ອງຜູ້ຊາຍຢູ່ນີ້ເນາະ. ເມື່ອກີ້ນີ້ຊັ້ນສາມ ອາດິດາສ ພູມາ. ອັນນີ້ໄນກີຫຼຸດ 40% ອີກນະທຸກຄົນ. ບໍ່ຮູ້ວ່າຊັ້ນເທິງສຸດມີໂຮງໜັງແບບ ອັນ ຢູ່ລາວຢູ່ໄທຫຼືບໍ່ເນາະ. ເອຊິກ ມີຫຼາຍແບຣນເດ້ທຸກຄົນ. ອັນນີ້ສະຕູດິໂອ. ຍັງຂາຍພວກເຄື່ອງມື ພວກໂທລະສັບ ເຄສ ອີ່ຫຍັງຕ່າງໆ. ອັນນີ້ເຮົາກໍວ້າວໄປພ້ອມກັນເນາະທຸກຄົນ. ກົບກໍຍັງອຶ້ງຢູ່. ປະເທດເຂົາຈະເລີນກວ່າທີ່ຄິດເນາະ ແລ້ວຄົນກໍບໍ່ຫຼາຍ. ມື້ນີ້ເປັນວັນຈັນແຫຼະເນາະທຸກຄົນ. ອັນນີ້ເປັນຊັ້ນ 4 ພຸ້ນ ຊັ້ນ 5 ແຕ່ຟູດຄອດບໍ່ເຫັນເນາະ ຟູດຄອດເຂົາເຈົ້ານະ. ນີ້ແມ່ນຫຍັງ? ນິກກີ້ ໄນກີ້ ນິກກີ້ ໄນກີ້. ອັນນີ້ບໍ່ຮູ້ວ່າເປັນຂອງຍີ່ປຸ່ນບໍ່ເນາະ ມີພາສາຍີ່ປຸ່ນທຸກຄົນ ຄ້າຍໆ ມິນິໂຊນະ ກົບວ່າ. ລອງຂຶ້ນໄປຊັ້ນ 5 ເບິ່ງ ຊັ້ນເທິງສຸດເນາະ. ໃຫຍ່ເດ້ທຸກຄົນ ມໍເຂົາເຈົ້າໃຫຍ່ ໃຫຍ່ກວ່າພາກຊັນ ກົບຮູ້ວ່າ ຕາມທີ່ວ່າເຮົາມາເນາະ. ອັນນີ້ເປັນໂຊນອີ່ຫຍັງນີ້? ຂາຍເສື້ອຜ້າຄືກັນ. PVR Cinemas ໂຮງໜັງຢູ່ເທິງສຸດ. ຄອມພານີ ຊັ້ນ 5 ນະທຸກຄົນ ມີຊັ້ນ 6 ນຳ. ຕອນແລກຄິດວ່າມີຫ້າຊັ້ນ. ເສົາອາທິດຄົນໜ້າຈະຫຼາຍກວ່ານີ້ທຸກຄົນ ກໍວ່າ. ອັນນີ້ເປັນມື້ວັນຈັນແດ່ເນາະ. ມັນກໍມີເຄື່ອງຕ່າງໆ ອັນນີ້ພວກເຄື່ອງປະດັບ ພວກເຄື່ອງນຸ່ງອີ່ຫຍັງ 1000 ຮູປີ ກໍ 100 ບາດ ກໍ 100 ບາດ. ຜ້າກະນຸ່ມຢູ່. ອັນນີ້ເປັນໂຊນນັ່ງພັກເນາະທຸກຄົນ. ໂອ້ ມີໂຕະມີຫຍັງໃຫ້ not bad ເດ້ນີ້. ແມ່ຕຸ້ຍໂທມາແລ້ວ. Hello ເຮົາຢູ່ຊັ້ນ 5. ໂອ້ ຟ້າວຍ່າງເລາະເດ້. ໂອເຄ ລອງຂຶ້ນໄປເບິ່ງຊັ້ນ 6 ເບິ່ງເນາະທຸກຄົນ. ໜ້າຈະເປັນພວກເກມ ພວກເຄື່ອງຫຼິ້ນຕ່າງໆເນາະ ແລ້ວກະໂຮງໜັງ ຄິດວ່າເດ້. ໄປ ແມ່ນຫຍັງນໍນີ້? ແມ່ນຫຍັງ? ແກ້ວ. ອໍ ອັນນີ້ແບບບໍ່ມີແອທຸກຄົນ. Push ດັນ. ກໍເປັນໂຊນກາງແຈ້ງເນາະທຸກຄົນ. ມີເພງນະ ໜ້າຈະຕິດລິຂະສິດເນາະ. ໄວລຸ້ນເຂົາເຈົ້າກໍມານັ່ງຫຼາຍທຸກຄົນ. ແລ້ວກໍມີບາເນາະ ສະ ເພາະວ່າຝັ່ງນີ້ຈະເປັນທະເລທຸກຄົນ. ດຽວໄປຈະວິວງາມ ແລ້ວເຫັນເຂົາເຈົ້າມານັ່ງບາຫຼາຍໆ. The Ocean Lounge ເພາະມັນເປັນ lounge. Good view ເດ້ຫັ້ນທຸກຄົນ ຕອນແລງໜ້າຈະຄັກ. ໂອ້ ຕຶກບັກສູງໆນີ້ເນາະ. ເຫັນໄວລຸ້ນກໍຍ່າງຫຼາຍເດ້ ໄວລຸ້ນເປັນແກ້ງເນາະ. ໂອ້ ຝັ່ງຕິດທະເລນີ້ສ່ວນຫຼາຍຈະເປັນ lounge ເປັນ lounge ເລີຍ. lounge ຈະເຕັມເລີຍເນາະ. lounge ກໍຄືທີ່ແບບຮ້ານທີ່ແບບນັ່ງ hang out ນັ່ງຊິວ ເປັນບາແບບ ລົງໄປຫາໄອ້ຕຸ້ຍກ່ອນຊະ. ດຶງ ເດ້ ໂຮງໜັງທຸກຄົນ PVR ເນາະ PVR Cinema ກໍຟີລດຽວແບບເມເຈີຢູ່ລາວຢູ່ໄທແຫຼະ. ເພາະສ່ວນຫຼາຍໜັງຢູ່ລາວກະນຳເຂົ້າຈາກໄທເນາະ. ກໍອັນນັ້ນມາເມເຈີເປັນສາຂາຄືຢູ່ໄທ. ເບິ່ງໜັງເຂົາເຈົ້າ ມີຄາຣາເຕຄິດ ມີຫຍັງ ໜັງ ບໍ່ຮູ້ວ່າເຂົາເຈົ້າເບິ່ງໜັງອິນເດຍບໍ່ ຫຼືວ່າເບິ່ງໜັງບ້ານເຂົາເຈົ້າເອງເນາະທຸກຄົນ ສະແດງ. ແຕ່ໜັງຕ່າງປະເທດກໍມີຢູ່ເດ້. ອັນນີ້ ທີ່ເຫຼືອກໍເປັນໜັງເຂົາເຈົ້າ. ອັນນີ້ແມ່ນຫຍັງ? Tom Cruise Mission Impossible Final Destination ແລ້ວກໍມີ ແຕ່ໜັງບ້ານເຂົາເຈົ້າກໍມີຫຼາຍເລີຍທຸກຄົນ. ໄປ ດຽວລົງໄປຫາໄອ້ຕຸ້ຍກ່ອນເນາະ. ໄອ້ຕຸ້ຍລາວໄປເລາະຂອງລາວເດ້. ແບ່ງກັນເນາະທຸກຄົນ ແບ່ງກັນຖ່າຍຄລິບ. ມີລົດໄຟ ຄືຢູ່ເຊັນທຣັນນະ ແຕ່ຟີລດຽວໃຫ້ເດັກນ້ອຍ ໃຫ້ເດັກນ້ອຍຂີ່. ມັນກະແກ້ງໄວລຸ້ນເນາະ ໄວລຸ້ນອັນສີລັງກາທຸກຄົນ. ຜູ້ສາວເຂົາເຈົ້າໜ້າຮັກເດ້ທຸກຄົນ. ຄີບຕຸກກະຕາເນາະ. ອັນນີ້ໜ້າຈະເປັນຊັ້ນມີເກມ ມີອີ່ຫຍັງຫຼິ້ນ ຊັ້ນສີ່ Adventure Zone. ຝັ່ງພຸ້ນ ອັນນີ້ເປັນເກມ. ນີ້ອອກມານອກເນາະທຸກຄົນ. ນີ້ແທັກຊີມຸມນີ້ຕິ ໄປເຖາະ. ໃຫຍ່ດີເດ້ທຸກຄົນ ຮູ້ສຶກວ່າໃຫຍ່ກວ່າພາກຊັນ ກວ່າວຽງຈັນເຊັນເຕີຢູ່ລາວເນາະ. ເປັນນຳປະຊາກອນເຂົາເຈົ້າຫຼາຍນະທຸກຄົນ ແບບມັນກໍຍັງມີຄົນຍ່າງເລາະໄປມາຢູ່ນະ. ແຕ່ຖ້າທຽບກັບຢູ່ໄທເນາະ ຈະບໍ່ສູ້ໄທ ໄທຈະຫຼາຍກວ່າ. ຍ່າງໄປລົງໂຕອັນນີ້ກ່ອນບໍ່ ຫຼືວ່າຊິໄປເລີຍ? ຍ່າງລົງໄປຫວາ? ໃກ້ໆນີ້ບໍ່? ໄປ ໄປບຶດໜຶ່ງກ່ອນໄປ. ລອງໄປທະເລເບິ່ງເນາະທຸກຄົນ ເພາະວ່າພວກເຮົາ ມື້ນີ້ພວກເຮົາຈະເດີນທາງໄປອີກເມືອງໜຶ່ງເນາະ ກໍເລີຍພາທຸກຄົນເບິ່ງຕົວເມືອງໂຄລັມໂບອີກ. ແຕ່ເຂົາເຈົ້າເຂົ້າໄປ ເຂົາເຈົ້າກວດເຄັ່ງດີເດ້ ແບບກວດກະເປົາຢ່າງດີນະທຸກຄົນ. ຂ້າມໄດ້ບໍ່ເອີຍຕຸ້ຍ? ໄປ ເອີຍຕຸ້ຍລະວັງ ເຂົາເຈົ້າເບິ່ງແຕ່ ຢູ່ນີ້ແບບຟີລດຽວແບບລາວໄທເນາະທຸກຄົນ. ໄປທະເລ ເອົາຝັ່ງນີ້ບໍ່ ເອີຍຕຸ້ຍມາ. ເອົາ ເອີຍຕຸ້ຍໄປແລ້ວ. ຂ້າມທາງ ໄປ let's go. ຕ້ອງເບິ່ງຂວາເນາະ. ເມື່ອກີ້ຊັ້ນຫ້າ ທີ່ວ່າກົບຂຶ້ນໄປເນາະ ເດ້ ມຸມນີ້ທຸກຄົນ ຈະຫຼຽວເຫັນ ເຫັນທະເລ. ໄປໃສລະເອື້ອຍເຮົາ? ໂຣຕີໝາກພ້າວ. ໂອເຄ ດຽວຊິລອງກິນເບິ່ງ. ນີ້ ນີ້ຄືທະເລ. ໂອ້ ປະເທດສີລັງກາ ເບິ່ງທຸງເຂົາເຈົ້າ ທຸງ ມີສະຕຣີດຟູດ. ເຮີ້ຍ ຄັກເນາະທຸກຄົນ ເປັນຟີລດຽວແບບແຄມທະເລແບບພັດທະຍາທຸກຄົນ. ເບິ່ງຕຶກສູງດີເນາະ ເບິ່ງ ໂອ້ຍ ປະເທດ ຄື້ນແຮງດີທຸກຄົນ ເພາະວ່າປະເທດສີລັງການີ້ຈະຢູ່ໃນໝູ່ເກາະເນາະທຸກຄົນ ເປັນໝູ່ເກາະ ແລ້ວກະຖືກປົກຄອງໂດຍຫຼາຍປະເທດເນາະ ມີໂປຣຕຸເກດ ມີດັດ ມີອັງກິດ ແລະ ຕຶກອາຄານບ້ານຊ່ອງຢູ່ລະແວກແຕ່ລະເມືອງເນາະທຸກຄົນ ຈະຄືອັງກິດ ຄືພວກທີ່ວ່າອານານິຄົມທີ່ເຂົາເຈົ້າມາລ່າອານານິຄົມຫັ້ນນະ ຈະເປັນຈັ່ງຊັ້ນທຸກຄົນເດ້. ມີປືນໃຫຍ່ເນາະ. ໂອ້ ເປັນປະເທດຈັ່ງຊີ້ນີ້ ຜູ້ໃດຊິມາບຸກນີ້ ຕາຍກ່ອນຕິ ສະໄໝກ່ອນເນາະ. ລົມອາດຈະແຮງທຸກຄົນ. ໂອ້ ເບິ່ງວິວດີທຸກຄົນ ເບິ່ງຫຼັງກົບ. Yes ນີ້ຄືທະເລ. ວ້າວ ເພາະປະເທດລາວບໍ່ມີທະເລເນາະທຸກຄົນ ກົບເຫັນທະເລກໍແບບຕື່ນເຕັ້ນ. ແຕ່ວ່າຄື້ນນີ້ແຮງທຸກຄົນ ເບິ່ງ ຄື້ນແຮງອີ່ຫຼີເນາະ. ໂອ້ໂຫ ຄັກ ເບິ່ງຕຶກທຸກຄົນ ຄັກໃດ໋. ແຕ່ມັນຕິດກັບແບບຄວາມບໍ່ທັນສະໄໝ ເປັນບໍ່ທັນສະໄໝ. ເຮີ້ຍ ຄັກ ຄັກ ຄັກ.ເອີ ທາງພຸ້ນລົງໄດ້ນະທຸກຄົນ ເປັນອີກ ອັນນັ້ນເປັນສວນສາທາລະນະ ເຂົາເຈົ້າໄປຝັ່ງນັ້ນຖ່າຍຮູບມານີ້ກໍງາມ. ອ່າຮະ ມັນມີປືນໃຫຍ່ເດ້ ໄອ້ຕຸ້ຍເດ້ ເອີ ໃກ້ໆນະ. ແຕ່ກ່ອນເຂົາເຈົ້າຊິມາບຸກນີ້ ເຮົາວ່າຄືຊິແບບຖືກປືນໃຫຍ່ກ່ອນເນາະ ຂີ່ເຮືອເຂົ້າມາ. ທຸກຄົນ ຈະມີປືນໃຫຍ່ເນາະ ເພາະວ່າປະເທດສີລັງກາເປັນແບບ ເປັນປະເທດທີ່ແບບໂດດດ່ຽວນະທຸກຄົນ ບໍ່ຕິດກັບຊາຍແດນ ບໍ່ຕິດກັບປະເທດໃດເລີຍ ແລະຕິດກັບມີທະເລເນາະທຸກຄົນ. ເດີທຸກຄົນ ຄິດເຫັນສະໄໝກ່ອນເນາະ ຜູ້ໃດຊິມາລ່າອານານິຄົມນີ້ແບບຍາກເດ້ ແຕ່ກໍປ່ຽນການປົກຄອງຫຼາຍເນາະ ມີດັດ ໂປຣຕຸເກດ ອັງກິດ ອັນນີ້ໜ້າຈະເປັນແບບປືນໃຫຍ່ສະໄໝກ່ອນເນາະ ໃຜຊິມາບຸກ ອັນນີ້ຕ້ອງຜ່ານ. ໄປ ຕຶກເຂົາເຈົ້າໃຫຍ່ດີທຸກຄົນ ເບິ່ງສັງເກດ ຕໍ່ກັນ ຈະເລີນເນາະ ຈະເລີນກວ່າທີ່ຄິດອີກ. ພໍເຫັນຕາມຂ່າວເນາະທຸກຄົນ ຜູ້ໃດຕິດຕາມຂ່າວກໍຈະເຫັນວ່າສີລັງກາລົ້ມລະລາຍ ຊ່ວງຫຼັງໂຄວິດເນາະ ຊ່ວງປະມານໂຄວິດ ເຂົາຈະປະກາດວ່າລົ້ມລະລາຍ ເງິນເຟີ້ຂຶ້ນຫຼາຍ ເສດຖະກິດບໍ່ດີເນາະ. ແຕ່ປັດຈຸບັນປີ 2025 ທຸກຄົນມາເບິ່ງກະ ມັນບໍ່ໄດ້ເປັນຢ່າງທີ່ຄິດເລີຍເນາະທຸກຄົນ. ເບິ່ງບ້ານເມືອງເຂົາເຈົ້າ ຈະເລີນ ແລ້ວກະຕຶກໃຫຍ່ສູງດີແຖວນີ້. ສະຕຣີດຟູດເນາະ ອັນນີ້ ດຽວເຮົາໄປລອງຢູ່ເມືອງອື່ນເນາະທຸກຄົນ ເພາະວ່າພວກເຮົາຈະໄປຕໍ່ເມືອງອື່ນເນາະທຸກຄົນ. ບາຍບາຍເດີ ເຈີກັນຄລິບໜ້າທຸກຄົນ. ກົບຈະພະຍາຍາມຖ່າຍແລ້ວກໍອັບໂຫຼດໃຫ້ໄວທີ່ສຸດເນາະ. ບາຍບາຍເດີ.